ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ, ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ມາຣີວິວເຄື່ອງເນາະ ລາຄາຖືກ ລາຄາທີ່ອ້າຍນ້ອງສາມາດຈັບຕ້ອງໄດ້ເນາະ. ມາເລີ່ມກັນເລີຍເນາະ. ໂຕນີ້ເປັນລະຫັດ 38 ເນາະ ລາຄາ 6,800,000 ເນາະ ເປັນ M4 ເດີ ໂຕນີ້ເດີ. ບລັອກທີສອງ ລະແມ່ນ K2 ເນາະ. ອ້າຍນ້ອງຕ້ອງເບິ່ງເດີ ເບິ່ງຕາມວ່າລາຄານີ້ ລາຄານີ້ໄດ້ເຄື່ອງຫຍັງແດ່ ເຄື່ອງຫຍັງແດ່ ອ້າຍນ້ອງເບິ່ງເຄື່ອງໃຫ້ມັນຄົບເນາະ ວ່າລາຄານີ້ໄດ້ເທົ່າໃດເນາະ. ລະຫັດແມ່ນ 39 ລາຄາ 8,500,000 ເນາະ, 8,500,000 ຫັ້ນລະແມ່ນເປັນ K2 ເດີ ເປັນ K2 8,500,000 ແມ່ນບໍ່ໄດ້ກ້ອງເດີ ໂຕນີ້ເດີ. ໂຕທີສາມ ລະຫັດ 40 ເນາະ ເປັນ Tactical Tactical ລະແມ່ນ 8 ລ້ານເນາະ, ລາຄາແມ່ນຕາມນັ້ນເລີຍ ໄດ້ຄົບຊຸດເນາະ ໄດ້ກ້ອງໄດ້ຫຍັງພ້ອມເນາະ, ສູບແມ່ນຢູ່ເທິງເນາະ, ສອງບລັອກແມ່ນເປັນ Tactical ລາຄາແມ່ນ 8 ລ້ານເນາະ. ແນະນຳໃຫ້ອ້າຍນ້ອງເບິ່ງຄລິບໃຫ້ມັນຈົບເນາະ. ສ່ວນຫຼາຍແມ່ນອ້າຍນ້ອງສັ່ງເຄື່ອງຢູ່ຮ້ານເຮົາລະແມ່ນເຮົາຈະແຈ້ງລາຄາໂຕທີ່ມັນຕ່ຳສຸດເນາະ. ສ່ວນຫຼາຍຖ້າອ້າຍນ້ອງຢາກໄດ້ຖັງຄາບອນບໍ ເປັນກ້ອງ BSA ລະແມ່ນໄດ້ຕື່ມເງິນເນາະ. ເຮົາຝາກເຄື່ອງໄປໃຫ້ແລ້ວເນາະ ອ້າວ ຂ້ອຍຄິດວ່າເປັນຖັງຄາບອນ ຄິດວ່າເປັນກ້ອງ BSA ເນາະ ມັນບໍ່ແມ່ນເນາະ. ສະນັ້ນເຮົາຈຶ່ງແຈ້ງໃຫ້ອ້າຍນ້ອງຮູ້ວ່າ ເບິ່ງຄລິບ ແລະເບິ່ງໃຫ້ມັນຈົບເນາະ ຕາມລາຄາທີ່ເຮົາແຈ້ງຫັ້ນເນາະ ວ່າມັນມີຫຍັງແດ່ເນາະ. ບໍ່ແມ່ນວ່າໂທກັບຄືນມາເອົາຖັງຄາບອນໃນລາຄານີ້ແມ່ນ ມັນເປັນໄປບໍ່ໄດ້ເນາະ ອ້າຍນ້ອງເນາະ. ມີແຕ່ລາຄາແມ່ນເຮົາແຈ້ງໃຫ້ລະອຽດເນາະ. ລະຫັດ 38 ເນາະ ເປັນ M4 ເນາະ 6,800,000 ລະແມ່ນໄດ້ກ້ອງພ້ອມເນາະ ລະກະໄດ້ສູບພ້ອມ ແຖມລູກປືນໃຫ້ກັບໜຶ່ງ ລະກະມີອາໄຫຼ່ ມີຊິມ ມີຫຍັງໃຫ້ອ້າຍນ້ອງຄົບພ້ອມໃຊ້ງານເນາະ. ສ່ວນລະຫັດ 39 ເນາະ ເປັນ K2 ເນາະ ຕາມຮູບນັ້ນເລີຍເນາະ ແມ່ນໄດ້ຕາມຮູບນັ້ນເລີຍເດີ ຕາມຮູບຕາມທີ່ເຮົາເອົາຂຶ້ນນັ້ນເລີຍ ແມ່ນບໍ່ໄດ້ກ້ອງເດີ ໃນລາຄານີ້ເດີ. ສ່ວນອ້າຍນ້ອງຊິເອົາກ້ອງລຸ້ນໃດ ລະແມ່ນໄດ້ຕື່ມເງິນ. ສົມມຸດວ່າອ້າຍນ້ອງຢາກໄດ້ K2 ເນາະ ຢາກໄດ້ K2 ຖ້າຢາກໄດ້ເປັນຖັງຄາບອນເນາະ ຕື່ມເງິນອີກລ້ານໜຶ່ງ, ເປັນກ້ອງ BSA ແມ່ນຕື່ມເງິນອີກລ້ານໜຶ່ງ. ທຸກລຸ້ນແມ່ນຄືກັນເດີ. ຖ້າອ້າຍນ້ອງຈະເອົາຖັງຄາບອນ ເອົາກ້ອງ BSA ແມ່ນໄດ້ຕື່ມເງິນອີກລ້ານໜຶ່ງເນາະ. ຖ້າບໍ່ຊັ້ນອ້າຍນ້ອງມີງົບປະມານນ້ອຍ ກໍເອົາຕາມນີ້ເລີຍ ຕາມທີ່ລາຄາເຮົາແຈ້ງນີ້ເລີຍເນາະ. ສົມມຸດວ່າເປັນຖັງຄາບອນ ເປັນໂຕນີ້ເນາະ ເປັນຖັງອາລູເນາະ ເປັນ Tactical ເນາະ. ງານເຮົາ ອ້າຍນ້ອງເຄີຍໃຊ້ ອ້າຍນ້ອງທີ່ເຄີຍສັ່ງເນາະ ຈະແມ່ນຮູ້ເບິດວ່າເປັນງານສາຍງ່ອນເນາະ ເປັນງານສາຍງ່ອນເນາະ. ແມັກອີ່ຫຍັງ ການນຳໃຊ້ອີ່ຫຍັງ ເຮົາແຈ້ງໄປເບິດທຸກຄລິບລະເນາະ. ໃນລາຄາ 8 ລ້ານເນາະ ໃນລາຄາ 8 ລ້ານນີ້ລະແມ່ນໄດ້ຄົບຊຸດເດີ ໂຕນີ້ເດີ ໄດ້ກ້ອງພ້ອມເນາະ ໄດ້ກ້ອງພ້ອມ ລະກະແຖມລູກປືນໃຫ້ກັບໜຶ່ງ ລະກະມີສູບໃຫ້ອ້າຍນ້ອງເນາະ. ອ້າຍນ້ອງເອົາໄປສາມາດພ້ອມໃຊ້ງານໄດ້ເລີຍເນາະ. ສ່ວນ K2 ເນາະ ນີ້ກະຄືນີ້ເນາະ. ອ້າຍນ້ອງຕ້ອງເບິ່ງຄລິບໃຫ້ມັນຈົບເນາະ. ແມ່ນ K2 ບໍ່ແມ່ນວ່າອ້າຍນ້ອງເຂົ້າໃຈວ່າໃນລາຄາ 5,800,000 ນີ້ລະໄດ້ຄົບຊຸດ ບໍ່ແມ່ນເນາະ. ຕ້ອງແມ່ນຕາມຄລິບເຮົາເລີຍເນາະ ເອົາຕາມຄລິບເຮົາເລີຍເນາະ. ເພາະສະນັ້ນແຈ້ງໃຫ້ນ້ອງເບິ່ງຄລິບໃຫ້ມັນຈົບເນາະ. ຝາກອ້າຍນ້ອງເນາະ ອ້າຍນ້ອງຜູ້ໃດສົນໃຈເນາະ ຕິດຕໍ່ມາຕາມເບີໂທນີ້ເລີຍເນາະ. ແຄປເອົາຮູບ ມີເບີໂທນີ້ເບີໂທດຽວເດີ ລະເນັ້ນຢ້ຳອ້າຍນ້ອງຫ້າມຝາກເບີໂທຜ່ານອັນຄອມເມັນເດີ ເພາະວ່າມັນຫຼີກລ່ຽງມິດສາຊີບເນາະ. ມີແຕ່ອ້າຍນ້ອງຕິດຕໍ່ມາທາງເບີໂທນີ້ເລີຍເນາະ ຊິເປັນເບີໂທ WhatsApp ແດ່ ລະກະເປັນເບີໂທເນາະ. ຝາກອ້າຍນ້ອງກົດຕິດຕາມ ສ່ວນລາຄາກະແມ່ນຕາມນີ້. ນອກຈາກລຸ້ນນີ້ແລ້ວເນາະ ອ້າຍນ້ອງຄົນໃດທີ່ມີງົບປະມານຫຼາຍເນາະ ມີງົບປະມານເນາະ ຢາກຍົກລະດັບ ບໍ່ວ່າຊິເປັນ Factor ບໍ Top A ບໍ M3 Terminator ເນາະ ຮ້ານເຮົາມີຄົບເບິດເນາະ ເພື່ອຕ້ອນຮັບຕົ້ນລະດູນີ້ສຳລັບອ້າຍນ້ອງເນາະ. ໃກ້ຊິຮອດລະດູການຍິງນົກລະ ໃກ້ຊິອີກປະມານເດືອນໜ້າສອງເດືອນນີ້ກະແມ່ນລະເນາະ. ບາງຂອບເຂດກະຍິງນົກກິນໝາກໄມ້ ບາງຂອບເຂດກະລົງທ້ອງພຽງ ນົກເຈົ້ານົກຍາງເນາະ ຕາມນັ້ນເລີຍເນາະ. ຝາກອ້າຍນ້ອງເນາະ ກົດຕິດຕາມຊ່ອງ YouTube ອ້າຍນ້ອງຄົນໃດສົນໃຈກະແມ່ນຕິດຕໍ່ມາຜ່ານເບີໂທນັ້ນເລີຍ. ສ່ວນລາຄາອີ່ຫຍັງກະແມ່ນເຮົາແຈ້ງລາຍລະອຽດເນາະ ເພື່ອຫຍັງ ເພື່ອໃຫ້ອ້າຍນ້ອງເຂົ້າໃຈງ່າຍໆເນາະ ເຂົ້າໃຈງ່າຍໆໃນການສັ່ງເຄື່ອງ ຊື້ເຄື່ອງຮ້ານເຮົາເນາະ. ຂໍຂອບໃຈ.